ຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ນຳພາພະນັກງານຫຼັກແຫຼ່ງຂອງພະແນກການຕ່າງໆ ແລະ ນ້ອງນ້ອຍເຍົາວະຊົນ ທັດສະນະສຶກສາ ພິພິທະພັນໄກສອນ ພົມວິຫານ ເນື່ອງໃນວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ເພື່ອເຮັດໃຫ້ການສະເຫຼີມສະຫຼອງສອງວັນປະຫວັດສາດຢູ່ນະຄອນຫຼວງວຽງຈັນ ມີຄວາມໝາຍຄວາມສຳຄັນເລິກເຊິ່ງ ແລະ ເຕັມໄປດ້ວຍຂະບວນການທີ່ຟົດຟື້ນໃນທົ່ວນະຄອນຫຼວງວຽງຈັນ, ໃນວັນທີ 4 ທັນວາ 2025 ທ່ານ ພູທອນ ແກ້ວດວງມະນີ ກຳມະການປະຈຳພັກ, ຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ໄດ້ນຳພາພະນັກງານຫຼັກແຫຼ່ງຂອງພະແນກການຕ່າງໆ ແລະ ນ້ອງນ້ອຍເຍົາວະຊົນ ທັດສະນະສຶກສາ ພິພິທະພັນໄກສອນ ພົມວິຫານ ເນື່ອງໃນວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ການໄປທັດສະນະສຶກສາຢູ່ຫໍພິພິທະພັນປະທານໄກສອນ ພົມວິຫານ ກໍເພື່ອເປັນການທົບທວນຄືນມູນເຊື້ອ ແລະ ພາລະກິດຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ, ກໍຄືຜົນສຳເລັດໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ພາຍໃຕ້ການນຳພາຊີ້ນຳຂອງພັກ, ຖືເອົາໂອກາດນີ້ ສ້າງຂະບວນການໃຫ້ສະມາຊິກພັກ, ພະນັກງານ, ລັດຖະກອນ ໃຫ້ຍົກສູງນ້ຳໃຈຮັກຊາດ, ເສີມຂະຫຍາຍຄວາມສາມັກຄີ ເປັນຈິດໜຶ່ງໃຈດຽວຂອງປະຊາຊົນບັນດາເຜົ່າ ແລະ ຍູ້ແຮງບົດບາດການນຳພາຂອງພັກ, ຖືເອົາການສະເຫຼີມສະຫຼອງສອງວັນປະຫວັດສາດນີ້ ເປັນການປຸກລະດົມນ້ຳໃຈຮັກຊາດ, ຮັກລະບອບໃໝ່, ເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ສຸມທຸກກຳລັງເພື່ອຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກໄລຍະທ້າຍສະໄໝ, ມະຕິກອງປະຊຸມໃຫຍ່ອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ແລະ ສ້າງຜົນງານຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຂອງພັກປະຊາຊົນປະຕິວັດລາວຄັ້ງທີ 12 ໃນຕໍ່ໜ້າ. ພ້ອມນີ້ຍັງເປັນການລະນຶກເຖິງຄຸນງາມຄວາມດີຂອງປະທານໄກສອນ ພົມວິຫານ ທີ່ມີຕໍ່ປະເທດຊາດ ແລະ ຮ່ຳຮຽນເອົາແບບຢ່າງອັນສະຫງ່າງາມຂອງເພິ່ນ ເພື່ອຝຶກຝົນຫຼໍ່ຫຼອມຕົນເອງໃຫ້ກາຍເປັນພະນັກງານສະມາຊິກພັກທີ່ດີ ເພື່ອສືບທອດພາລະກິດຂອງພັກ. ການທັດສະນະສຶກສາຄັ້ງນີ້ໄດ້ໄປຢ້ຽມຊົມການວາງສະແດງຮູບພາບຊີວິດ ແລະ ພາລະກິດປະຕິວັດຂອງປະທານໄກສອນ ພົມວິຫານ ແຕ່ປີ 1920 ຫາ 1992 ແລະ ຜົນສຳເລັດການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕິດພັນກັບຊີວິດ ແລະ ພາລະກິດປະຕິວັດຂອງປະທານໄກສອນ ພົມວິຫານ ແຕ່ປີ 1975 ຫາ 2025 ອີກດ້ວຍ.